ສະບາຍດີ ພວກເຮົາ ຊັນ ສະຕູດິໂອ ແລະ ມື້ນີ້ເນາະ ເຮົາມາຢູ່ກັນໃນງານເປີດໂຕຮູບເງົາຂຸນບັນລື ທີ່ເມເຈີ ແພລຕິນັມ ຊີນີເພັກ ຊັ້ນ 4 ເນາະ ສາຂາວິງແວນເຊັນເຕີນັ້ນເອງ. ແລະ ມື້ນີ້ວັນທີ 26 ເຊິ່ງວ່າເປັນຮອບສື່ມວນຊົນທີ່ທາງຊັນ ສະຕູດິໂອ ເຮົາໄດ້ຖືກຮັບເຊີນມາງານເປີດໂຕຂອງຂຸນບັນລື ແຕ່ວ່າວັນທີ 27 ເນາະ ຈະເປັນມື້ແທ້ທີ່ວ່າໜັງຈະຖືກວາງສາຍລົງໃນເມເຈີຕ່າງໆ ຕາມທີ່ວ່າວິດີໂອທີ່ເຮົາໄດ້ເວົ້າລົງໄປເນາະ. ແລະ ຊັນ ສະຕູດິໂອ ຮູ້ສຶກດີໃຈຫຼາຍເນາະ ທີ່ຖືກຮັບເຊີນມາງານນີ້ ແລະ ຕ້ອງຂໍຂອບໃຈສະປອນເຊີຫຼັກໆຂອງພວກເຮົາ ນັ້ນກໍຄືບໍລິສັດ MVP M Picture ທັງສາຂາລາວ ແລະ ສາຂາໄທ. ແລະ ນອກນັ້ນເຮົາກໍຕ້ອງຂໍຂອບໃຈເມເຈີ ແພລຕິນັມ ຊີນີເພັກ ທີ່ຈັດງານດີໆແບບນີ້ຂຶ້ນມາ ແລະ ເປີດຮັບໂອກາດໃຫ້ຊັນ ສະຕູດິໂອ ຂອງເຮົາໄດ້ມີ experience ໃໝ່ກ່ຽວກັບໜັງຂຸນບັນລື. ແມ່ນແລ້ວເນາະ ແລ້ວເຮົາໄປເບິ່ງບັນຍາກາດງານກັນເລີຍ ແລ້ວເຮົາກໍຈະອອກມາເວົ້າຄວາມຮູ້ສຶກກ່ຽວກັບໜັງເນາະ ວ່າໜັງຈະເປັນຈັ່ງໃດ ຈະມີຄວາມມ່ວນສ່ຳໃດ ເຮົາຈະມາໃຫ້ຄະແນນໜັງກັນເລີຍເນາະ. ຄລິບນີ້ຈະບໍ່ເປັນຄລິບສະປອຍໃດໆທັງສິ້ນເນາະ ເຮົາຈະບໍ່ມີສະປອຍເລື່ອງເນາະ ຕ້ອງມາເບິ່ງເອງກັນເລີຍ. ໄປເບິ່ງບັນຍາກາດງານກັນເລີຍ ໄປ. ເຊິ່ງວ່າດຽວນີ້ເຮົາກໍອອກມາຈາກນອກເມເຈີແລ້ວ ແລະ ເຮົາກໍຈະມາໃຫ້ຄະແນນຄວາມມ່ວນ ຄວາມຕະຫຼົກ ຄວາມຮາຂອງໜັງກັນເລີຍ. ສຳລັບແຄດຕີ້ເນາະ ແຄດຕີ້ໃຫ້ຢູ່ປະມານ 9.5 ສ່ວນ 10 ເລີຍເນາະ ເພາະວ່ານີ້ ໜັງນີ້ເປັນໜັງທີ່ຕະຫຼົກ ແລະ ມ່ວນ ແລ້ວກະໃຫ້ທັງຄວາມມ່ວນຊື່ນ ແລ້ວກະໃຫ້ທັງຄວາມຮັກ ຄວາມໂຣແມນຕິກ ສຳລັບເຮົາເນາະ ວ່າເຮົາແບບມັນສະແດງອອກຈັ່ງໃດ. ແລະ ສຳລັບໂປເຕ້ ໂປເຕ້ໃຫ້ຄວາມຕະຫຼົກໃຫ້ຢູ່ 9/10 ແລ້ວກະຄະແນນຄວາມຕໍ່ເນື່ອງຂອງເລື່ອງ ລະຫວ່າງຄວາມຮັກ ລະຫວ່າງຊົນຊັ້ນຕ່າງໆ ກໍໃຫ້ 9.8/10 ໄປເລີຍ ເພາະວ່າຄວາມຕໍ່ເນື່ອງຂອງໜັງນັ້ນເປັນຄວາມຕໍ່ເນື່ອງທີ່ແບບອະທິບາຍບໍ່ໄດ້ນະ ເປັນຄວາມຕໍ່ເນື່ອງທີ່ ແມ່ນ ສະໝູດຫຼາຍ ເວົ້າອອກບໍ່ໄດ້ເລີຍເນາະ. ແລະ ຄວາມຮູ້ສຶກຫຼັງຈາກເບິ່ງໜັງນີ້ເນາະ ກໍຮູ້ສຶກວ່າມັນເປັນໜັງຕະຫຼົກທີ່ວ່າໃຫ້ທັງຄວາມຮູ້ເຮົາວ່າຄວາມຮັກແຕ່ລະຊົນຊັ້ນມັນເປັນຈັ່ງໃດ ເປັນມາຈັ່ງໃດ ຕັ້ງແຕ່ລຸ້ນໃດມາຫາລຸ້ນໃດເນາະ. ແລ້ວກະຖ້າສົມມຸດວ່າໃຜຢາກເບິ່ງອີ່ຫຼີ ມື້ວັນທີ 27 ເດີ 27 ທີ່ຈະມາຮອດນີ້ເນາະ ແມ່ນໜັງຈະແມ່ນເຂົ້າໃນເມເຈີ ຊີນີເພັກ ແພລຕິນັມ ເນາະ ທຸກສາຂາທົ່ວລາວເລີຍ. ແບບມັນເປັນຄວາມຮູ້ສຶກທີ່ ເວົ້າອອກມາບໍ່ໄດ້ເລີຍ. ແມ່ນ ເນາະ ມັນເປັນຄວາມຮູ້ສຶກທີ່ເບິ່ງແລ້ວຕ້ອງເບິ່ງເອງຫັ້ນນະ ຕ້ອງເບິ່ງເອງ. ແມ່ນ ຕ້ອງມາເບິ່ງເອງໃຫ້ເຫັນກັບຕາວ່າໜັງມັນມ່ວນສ່ຳໃດ. ເຮົາຈະບໍ່ມີການສະປອຍໃດໆທັງສິ້ນເນາະ. ສຳລັບວິດີໂອນີ້ ເຮົາແຄ່ຈະມາໃຫ້ຄວາມມ່ວນຊື່ນ ແລ້ວກະໃຫ້ຄະແນນກ່ຽວກັບຄວາມຕະຫຼົກ ຫຼືວ່າຄວາມຮາໃນໜັງນັ້ນວ່າຄວາມຮາມັນຈັກເປີເຊັນ. ແລ້ວກະປີໃໝ່ທີ່ຊິມາຮອດນີ້ ທາງຊັນ ສະຕູດິໂອ ຂອງເຮົາກໍຢາກວ່າ ຂໍໃຫ້ມີຄວາມສຸກຫຼາຍໆ ລ່ຳລວຍ ເດີນທາງຕະຫຼອດປອດໄພເນາະ ແລ້ວກະຂໍໃຫ້ເງິນທອງໄຫຼມາເທມາເນາະ ແລ້ວກະຂໍໃຫ້ມີຄວາມສຸກຫຼາຍໆ ສຳລັບປີໃໝ່ເດີ. ດ້ວຍຄວາມປາດຖະໜາດີຈາກຊ່ອງຊັນ ສະຕູດິໂອ ເນາະ ແລະ ສຳລັບໃຜທີ່ມັກຄລິບນີ້ ຢ່າລືມກົດໄລ ກົດແຊ ກົດ Subscribe ແລະ ຢ່າລືມກົດກະດິ່ງເນາະ ເພື່ອຈະບໍ່ພາດຄລິບຕໍ່ໆໄປຂອງຊ່ອງຊັນ ສະຕູດິໂອ ແລະ ຢ່າລືມກົດ Subscribe ເນາະ ເພື່ອຈະເປັນກຳລັງໃຈໃນການເຮັດຄລິບຕໍ່ໆໄປຂອງຊ່ອງຊັນ ສະຕູດິໂອ. Happy New Year! ບາຍບາຍ.